ຂໍນອບນ້ອມເຖິງພະລັດຕະນະໄຕ ອອກຕົນຍາດໂຍມທັງຫຼາຍ ແລະ ຄູບາອາຈານທັງຫຼາຍ ຂໍຄູບາອາຈານທັງຫຼາຍຕັ້ງອົກຕັ້ງໃຈຟັງຄຳວິໄນປິດົກ ພະໄຕປິດົກພາສາລາວ ມະຫາວິພັງ ໝວດໃນການລັກຊັບ ຂອງລັກຊັບເນາະ ຊັບນ້ອຍ ຫຼາຍຫຼືໜ້ອຍ ເຮົາເຂົ້າມາຟັງເປັນໝວດເນາະ. ອັນນີ້ເຮົາກໍມາເວົ້າກ່ຽວກັບ ມື້ກ່ອນນີ້ກໍເວົ້າກ່ຽວກັບນ້ຳເນາະ ມື້ນີ້ຈະມາເວົ້າກ່ຽວກັບໄມ້ສີແຂ້ວເນາະ. ເຮົາເຂົ້າເລື່ອງກັນເລີຍ. ທີ່ຊື່ວ່າໄມ້ສີແຂ້ວ ໄດ້ແກ່ໄມ້ສີແຂ້ວທີ່ຕັດແລ້ວ ຫຼື ຍັງບໍ່ໄດ້ຕັດ. ພິກຂຸມີໄລຍະຈະຈັບຕ້ອງໄມ້ສີແຂ້ວ ມີລາຄາ 5 ມາສົກ ຫຼື ເກີນກວ່າ 5 ມາສົກ ຕ້ອງອາບັດທຸກກົດ ເຮັດໃຫ້ເໜັງຕີງ ຕ້ອງອາບັດກຸລະໄຈ ເຮັດໃຫ້ເຄື່ອນທີ່ ຕ້ອງອາບັດປາລາຊິກ. ທຳມະດາວ່າໄມ້ສີແຂ້ວ ຈະຕັດຫຼືບໍ່ຕັດ ຄັນຈະໄປຈັບຕ້ອງແລ້ວ ຫຼາຍລາຄາເນາະ 5 ມາສົກ ຕ້ອງອາບັດທຸກກົດເນາະ ເຮັດໃຫ້ເຄື່ອນທີ່ ຕ້ອງອາບັດປາລາຊິກເນາະ. ເອົາມາເຂົ້າກ່ຽວກັບປະຕູທີສອງເນາະ. ຕົ້ນໄມ້ເຈົ້າຂອງປ່າແມ່ນຫຍັງ? ມາຟັງເຂົ້າເລື່ອງກັນ. ທີ່ຊື່ວ່າຕົ້ນໄມ້ເຈົ້າຂອງປ່າ ໄດ້ແກ່ຕົ້ນໄມ້ທີ່ຄົນທັງຫຼາຍຫວງຫ້າມ ເປັນຕົ້ນ ໃຊ້ສອຍໄດ້. ພິກຂຸມີໄລຍະກິດທີ່ຈະຕ້ອງຕັດ ຕ້ອງອາບັດທຸກກົດ ທຸກໆເທື່ອທີ່ ທຸກໆເທື່ອທີ່ພັນຕົ້ນໄມ້ ເມື່ອພັນອີກເທື່ອດຽວ ຕົ້ນໄມ້ຈະຂາດ ຕ້ອງອາບັດກຸລະໄຈ. ເມື່ອຟັນຕົ້ນໄມ້ຂາດ ຕ້ອງອາບັດປາລາຊິກ. ໂອ້ໂຫ ຕົ້ນໄມ້ທີ່ເຂົາຫວງຫ້າມເນາະ ຢ່າໄປຖືກຕ້ອງເດັດຂາດ. ຄັນຮູ້ແລ້ວລະວັງໂຕດີໆ ລະວັງໂຕ ຈະຜິດອາບັດປາລາຊິກເນາະ. ເຮົາເຂົ້າມາຟັງກ່ຽວກັບຊັບທີ່ມີຜູ້ນຳໄປ. ທີ່ຊື່ວ່າຊັບທີ່ມີຜູ້ນຳໄປ ໄດ້ແກ່ສິ່ງຂອງທີ່ຜູ້ອື່ນນຳໄປ. ພິກຂຸມີໄລຍະກິດຈະຈັບຕ້ອງ ຕ້ອງອາບັດທຸກກົດ ເຮັດໃຫ້ເໜັງຕີງ ຕ້ອງອາບັດກຸລະໄຈ ເຮັດໃຫ້ເຄື່ອນທີ່ ຕ້ອງອາບັດປາລາຊິກ. ພິກຂຸຄິດວ່າຈະນຳຊັບພ້ອມກັບຜູ້ຖືກັບຊັບຍ່າງໄປເນາະ ໃຫ້ຍ່າງໄປກ້າວທີໜຶ່ງ ຕ້ອງອາບັດກຸລະໄຈ ໃຫ້ຍ່າງໄປກ້າວທີສອງ ຕ້ອງອາບັດປາລາຊິກ. ພິກຂຸນະ ຄິດວ່າຈະນຳຊັບພ້ອມກັບຜູ້ຖືເນາະ ຊັບຍ່າງໄປເນາະ ໃຫ້ຍ່າງໄປໜຶ່ງກ້າວສອງກ້າວກໍຕ້ອງອາບັດ ຄັນສອງກ້າວລະອາບັດປາລາຊິກໂລດເລີຍເນາະ ມີໂທດມະຫັນເລີຍ. ພິກຂຸເຮັດໃຫ້ຊັບຕົກດ້ວຍຄວາມຄິດວ່າຈະເກັບຊັບທີ່ຕົກ ຕ້ອງອາບັດກົດ. ມີໄລຍະກິດຈະຈັບຕ້ອງຊັບທີ່ຕົກ ມີລາຄາ 5 ມາສົກ ຫຼື ເກີນກວ່າ 5 ມາສົກ ຕ້ອງອາບັດທຸກກົດ. ເຮັດໃຫ້ເໜັງຕີງ ຕ້ອງອາບັດກຸລະໄຈ ເຮັດໃຫ້ເຄື່ອນທີ່ ຕ້ອງອາບັດປາລາຊິກ. ໂອ້ໂຫ ແມ່ນທຳມະດາເນາະ. ຊັບທີ່ເຂົາຝາກໄວ້ເດ້ນີ້ ເຮົາເຂົ້າມາເວົ້າກ່ຽວກັບຊັບທີ່ເຂົາຝາກໄວ້ເນາະ. ທີ່ຊື່ວ່າຊັບທີ່ເຂົາຝາກໄວ້ ໄດ້ແກ່ສິ່ງຂອງທີ່ຜູ້ອື່ນໃຫ້ເກັບໄວ້. ພິກຂຸຮັບເຄື່ອງນະ ຮັບຝາກເຄື່ອງນະ ເມື່ອເຈົ້າຂອງທວງວ່າ ຈົ່ງຄືນຊັບໃຫ້ແກ່ຂ້ານ້ອຍ. ຄັນປະຕິເສດວ່າ ອາດຕະມາບໍ່ໄດ້ຮັບເອົາໄວ້ ຕ້ອງອາບັດທຸກກົດ. ເຮັດໃຫ້ເຈົ້າຂອງເກີດຄວາມສົງໄສ ຕ້ອງອາບັດກຸລະໄຈ. ຫາກເຈົ້າຂອງ ປະຖິ້ມວ່າຈະບໍ່ຄືນໃຫ້ເຈົ້າຂອງ ຈະບໍ່ຄືນໃຫ້ເຮົາ ຕ້ອງອາບັດປາລາຊິກ. ໂອ້ໂຫ ພິກຂຸເມື່ອດຳເນີນຄະດີຊະນະຄວາມເຈົ້າຂອງ ຕ້ອງອາບັດປາລາຊິກ. ເມື່ອດຳເນີນຄະດີພ່າຍແພ້ຄວາມ ຕ້ອງອາບັດກຸລະໄຈ. ອັນນີ້ກ່ຽວກັບຫຼາຍພະສູດຢູ່ເນາະ. ເຮົາມາພະສູດດ້ານພາສີ ດ້ານພາສີເນາະ. ຊື່ວ່າດ່ານພາສີໄດ້ແກ່ ທີ່ເຊິ່ງເຈົ້າມະຫາຊີວິດຊົງດຳເນີນ ຊົງກຳນົດເຫດທີ່ຜູ້ເຂົາຂາດກໍດີ ທ່ານ້ຳກໍດີ ປະຕູເຂົ້າໝູ່ບ້ານກໍດີ ດ້ວຍຮັບສັ່ງວ່າ ຈົ່ງເກັບພາສີຜູ້ຜ່ານເຂົ້າໄປໃນທີ່ນັ້ນ. ພິກຂຸເຂົ້າໄປທີ່ດ່ານພາສີນັ້ນ ມີໄນຍະກິດຈະຈັບຕ້ອງຊັບທີ່ຄວນເສຍພາສີ ມີຄ່າ 5 ມາສົກ ຫຼືເກີນ 5 ມາສົກ ຕ້ອງອາບັດທຸກກົດ, ເຮັດໃຫ້ເໜັງຕິງ ຕ້ອງອາບັດກຸລະໄຈ. ຍ່າງຜ່ານດ່ານພາສີໄປກ້າວທີໜຶ່ງ ຕ້ອງອາບັດກຸລະໄຈ. ຍ່າງຜ່ານດ່ານພາສີໄປກ້າວທີສອງ ຕ້ອງອາບັດປາລາຊິກ. ພິກຂຸຢືນຢູ່ພາຍໃນດ່ານພາສີ ໂຍນຊັບໃຫ້ຕົກນອກດ່ານພາສີ ຕ້ອງອາບັດປາລາຊິກ. ພິກຂຸຫຼີກດ່ານພາສີ ຕ້ອງອາບັດທຸກກົດ. ແປວ່າເນາະ ຄັນຈະເດີນທາງໄປໃສກໍແລ້ວແຕ່ເນາະ ໃຫ້ລະວັງຢ່າງໜັກເນາະ. ສັດທີ່ມີຊີວິດເນາະ. ຂຶ້ນຊື່ວ່າສັດທີ່ມີຊີວິດ ໝາຍເອົາມະນຸດທີ່ມີຊີວິດ. ພິກຂຸມີໄນຍະກິດຈະຈັບຕ້ອງ ຕ້ອງອາບັດທຸກກົດ. ເຮັດໃຫ້ເໜັງຕິງ ຕ້ອງອາບັດກຸລະໄຈ. ເຮັດໃຫ້ເກີນທີ່ ຕ້ອງອາບັດປາລາຊິກ. ພິກຂຸຄິດຈະພາຍ່າງໄປ ໃຫ້ກ້າວຂາໄປກ້າວທີໜຶ່ງ ຕ້ອງອາບັດກຸລະໄຈ. ໃຫ້ກ້າວຂາໄປກ້າວທີສອງ ຕ້ອງອາບັດປາລາຊິກ. ສັດທີ່ບໍ່ມີຕີນເນາະ. ຂຶ້ນຊື່ວ່າສັດທີ່ບໍ່ມີຕີນໄດ້ແກ່ ງູປ່າ. ພິກຂຸມີໄນຍະກິດຈະຈັບຕ້ອງປາຍສັດທີ່ບໍ່ມີຕີນ ມີລາຄາ 5 ມາສົກ ເກີນກວ່າ 5 ມາສົກ ຕ້ອງອາບັດທຸກກົດ. ເຮັດໃຫ້ເໜັງຕິງ ຕ້ອງອາບັດກຸລະໄຈ. ເຮັດໃຫ້ເກີນທີ່ ຕ້ອງອາບັດປາລາຊິກເນາະ. ອັນນີ້ກໍຄືວິໄນປິດົກເນາະ. ເຮັດຫຍັງກໍໃຫ້ລະວັງ ມີສະຕິຂະໜາດ ຕ້ອງສຶກສາກ່ອນເນາະ, ສຶກສາຮຽນຮູ້ກ່ອນ ຈຶ່ງໄປເຮັດຫຍັງ. ໂອ້ ອັນບໍ່ຮຽນຮູ້ ຢູ່ໆໄປມົວ ອັນຕະລາຍ ເຄື່ອງໂທດໂລດເນາະ ອັນຕະລາຍເນາະ. ເຮົາກະຂໍອະນຸໂມທະນາທີ່ທ່ານເຂົ້າມາຟັງວິໄນປິດົກເນາະ ວິໄນປິດົກ. ສາທຸ.